ອັນນີ້ກະຊິມີໜໍ່ໄມ້ເນາະພີ່ນ້ອງເນາະ ຕົ້ມໜໍ່ໄມ້ເນາະພີ່ນ້ອງເນາະ. ເຮົາກະຊິມາແກງໜໍ່ໄມ້ກິນກັນເດີພີ່ນ້ອງເດີ. ກໍຈະເປັນເຕົາຖ່ານຮ້າງໆເນາະພີ່ນ້ອງເນາະ ເຕົາຖ່ານແຕກແລ້ວ. ໂພດໂພ ໝາກໂມໝາກແຕງຍໍຂຶ້ນຄົວໆອອກເລີຍໄດ໋ພີ່ນ້ອງເອີຍ ອຸກໃຈເດ້. ເຕົາຖ່ານກະແຕກ ຫາເງິນຊິຊື້ເຕົາກະບໍ່ມີບາດ ພາສາເຕົາ 80 ບາດກະບໍ່ມີປັນຍາເນາະພີ່ນ້ອງເນາະ. ອຸກກຸລະອັງເດ້ພີ່ນ້ອງເອີຍ. ເອົ້າ ມາພີ່ນ້ອງ ມາຕຳເຂົ້າບອກເຂົ້າເບືອກັນ ແກງໜໍ່ໄມ້ເດີ ແກງໜໍ່ໄມ້ພີ່ນ້ອງເອີຍ. ກິນອັນນີ້ເດີຂ້ອຍເດີ. ມາພີ່ນ້ອງ ມາຕຳເຂົ້າເບືອກັນເດີ ຕຳເຂົ້າເບືອ. ຫງາຍທ້ອງເນາະ ອ້າວ ມຶງຊິຕາຍຕິ ຫຍັງວ່າຊັ້ນ. ອ້າວ ກໍວ່າຫງາຍທ້ອງແປງແມ່ງ ເອົາມາກິນກໍຍັງດີຢູ່. ຝາກແມ່ມອນຊື້ກົບໃຫ້ພີ່ນ້ອງ ຝາກແມ່ມອນຊື້ກົບໃຫ້ ອັນ ເອົາໄປປີ້ງກັບພໍ່ໃຫຍ່ເພັດ. ໂອ້ຍ ຫງາຍທ້ອງແປງແມ່ງ ແກງໜໍ່ໄມ້ແລ້ວຊິໄດ້ປີ້ງແລ້ວຕົວນີ້. ປະສາດກູຂຶ້ນເດີ ອາກາດແຮງຮ້ອນຢູ່ນີ້ ເບິດມື້ຫຼາຍໆ ໄດ້ເມື່ອຍ ໄດ້ໄປພັກຜ່ອນເລີຍນີ້ ຢາກຫຼັບຕາ 5 ນາທີຍັງບໍ່ໄດ້ຫຼັບ ເມື່ອຍໄດ໋ພີ່ນ້ອງເອີຍ. ເຮັດຫັ້ນເຮັດນີ້ ແຕ່ເຊົ້າມານີ້ບໍ່ໄດ້ໄປໃສ ຕື່ນມາກໍໜຶ້ງເຂົ້າລ້າງຖ້ວຍ ເຮັດກິນໃຫ້ລູກໃຫ້ຜົວ ເຈົ້າຂອງນະຍັງບໍ່ໄດ້ກິນຢູ່ ບ່າຍ 2 ແລ້ວນີ້. ໄປເອົາໜໍ່ໄມ້ມາເຮືອນແມ່ເຖົ້າມອນ ບໍ່ມີແນວກິນ ເອົາໜໍ່ໄມ້ມາແກງກິນ. ໂອ້ຍ ມີແຕ່ປາທູໃນຕູ້ ກະຕູ້ ອັນ ກັນນ້ຳ ອັນ ອີ່ຫຍັງເກາະ ປາທູ ປາກະປ໋ອງ ແລ້ວກະອີ່ຫຍັງ ໄຂ່ ໝາກຫຸ່ງ ເຂົ້າປຸ້ນກະມີຢູ່ດອກ ເຮົາບໍ່ຢາກ. ກິນແກງໜໍ່ໄມ້ນີ້ ແນວມັນແຊບ ແກງໃສ່ໝາກບວບແມ່ນບໍ່? ໝາກບວບມັນພົດຈັ່ງຊີ້ ຕອງປາແດກ ຖ່ານກໍຊິເບິດແລ້ວ ຊິໄດ້ໄປຕິດໜີ້ເຖົ້າມອນອີກຈັກສອງສອບມາໄວ້ ຕິດໜີ້ເນາະ ເດືອນລະສີ່ສອບພີ່ນ້ອງ ໃຊ້ຖ່ານເດືອນລະສີ່ສອບ ສອບລະ 25 ພັນ ສອງສອບກໍ 50 ພັນ ສະເພາະຖ່ານກໍ 50 ພັນ ມັນ 80 ບາດ ສອງສອບ 80 ບາດ ເດືອນໜຶ່ງ 160 ບາດ ສ່ຳກັນກັບອັນເຮົາໃຊ້ອັນເຕົາແກັສພີ່ນ້ອງ ແກັສຢູ່ລາວນີ້ກະມັນແພງ ບາດນີ້ຊິເອົາໄປປ່ຽນ ຊິບໍ່ຮູ້ຈັກໄປ ຊິໄປປ່ຽນໃສ ບັກໄກໆໝ່ອງປ່ຽນນະ ຂີ້ຄ້ານຢາກໄປ ເບິ່ງສະຖານະການກ່ອນ ເບິ່ງຊ່ວງໜ້າຝົນແຮງໆກ່ອນ. ເອົາມາຕັ້ງໄວ້ແຖວມື້ນີ້ ມື້ນີ້ກໍຢ້ານມັນເສຍເດ້ພີ່ນ້ອງເອີຍ. ຂອງໃຊ້ອັນໃດທີ່ວ່າມັນມີຄ່າມີລາຄານີ້ຈັກໜ້ອຍ ຕ້ອງເອົາເກັບໄວ້ໃນຫ້ອງໃນເຮືອນ. ລົດນະຄືກັນ ຈອດປຸບ ຖອດກຸນແຈລັອກຄໍປັບເດີ. ຢູ່ລາວນີ້ຊິໄປຈອດຊຸມສີ່ຊຸມຫ້າ ຄືຢູ່ໄທນະບໍ່ໄດ້. ຄືຢູ່ໄທ ຂ້ອຍຢູ່ແຕ່ກີ້ ຢູ່ເຮືອນຫຼັງຫັ້ນ ກຸນແຈຂ້ອຍສຽບຄານັ້ນເລີຍ. ເບິດຄືນຊອດແຈ້ງ ເຂົາຈອດຖິ້ມໄວ້ໃນຕົ້ນມະມ່ວງ. ມີຄົນນອນແລ້ວນະພີ່ນ້ອງເອີຍ ແຂກຄົນມາກະ ເຂົາກໍບໍ່ຢາກນອນ ບໍ່ຢາກນອນ ເຂົາກໍເຮັດເປັນຫ້ອງ ອັນນີ້ຫ້ອງມ້ຽນຂອງໄປເລີຍ. ເອົາມາໄວ້ຢູ່ນີ້ເບິດພີ່ນ້ອງເອີຍ ເຂົາມາແຕ່ງໂຕຢູ່ນີ້ ເປີດແອຊ່ຳໆ ແລ້ວກະແຕ່ງໂຕເນາະພີ່ນ້ອງເນາະ. ໂອ້ຍ ມັນກະບໍ່ອັນນັ້ນ ກະບໍ່ຮ້ອນ ນີ້ເດ້ ມານອນຫຼິ້ນນີ້ກະໄດ້ນີ້ ເປີດແອແລ້ວກະນອນຫຼິ້ນກາງເວັນເນາະພີ່ນ້ອງເນາະ ກະບໍ່ຮ້ອນເດ້ທຸກຄົນ. ໂອ້ ນີ້ຂ້ອຍຂົນເຂົ້າມາພີ້ເບິດພີ່ນ້ອງເອີຍ ນີ້ຜ້າຫົ່ມກະຊິຊັກ ແລ້ວກະຊິພັບລຽງໆເຂົ້າຢູ່ນີ້ແຫຼະ. ສະແຍງເດີພີ່ນ້ອງເດີ ມີຜັກສະແຍງ ອັນ ຂ້ອຍເຫັນອັນທ່ານຜູ້ຊົມເພິ່ນພິມມາບອກວ່າ ຊ່ອງຂ້ອຍນີ້ໄມ່ມີອະໄລໃຫ້ດູເລີຍ ມີແຕ່ເດີມໆ ເພິ່ນວ່າໄດ໋. ຢາກໃຫ້ຂ້ອຍອອກນອກອາກາດບໍ່? ຢາກໃຫ້ເຮັດແນວໃດບໍ່ເດີມໆ ຫະ? ເຈົ້າບັດເຮັດແນວໃດກັບຊີວິດເຈົ້າ? ຂໍຖາມແດ່ເດີ ໄອ້ຄົນຄອມເມັນແບບນີ້ ຂໍຖາມເຈົ້າແດ່ວ່າມື້ໜຶ່ງຫັ້ນເຈົ້າໄປເຮັດຫຍັງແດ່? ເຈົ້າຈັ່ງຊິໄດ້ປ່ຽນຊີວິດລົດຊາດໄປແຕ່ລະມື້ບໍ່ຄືກັນນະ ບໍ່? ເຈົ້າເຮັດຜີສັງແດ່? ໝູ່ຂ້ອຍມັນບໍ່ມີໝູ່ມີພວກ ໝູ່ຂ້ອຍຢູ່ກັບໝູ່ຂ້ອຍ. ຂ້ອຍມັນຈົນ ມັນມີຄົນຢາກຄົບ ພີ່ນ້ອງ ເຈົ້າເຂົ້າໃຈບໍ່? ຄົນຈົນບໍ່ມີໃຜຢາກຄົບຂ້ອຍ. ມັນບໍ່ມີໃຜຢາກມາຫຼິ້ນນຳຂ້ອຍ ເຈົ້າເຂົ້າໃຈເນາະ. ຂ້ອຍບໍ່ແມ່ນຄົນລວຍ. ຈິງໃຈມັນໄມ່ຄ່ອຍມີດອກ ແຕ່ມັນຊິຫັກຫຼັງເບິດຫັ້ນແຫຼະ ໃຜກໍໄດ້. ປາແດກຂອງແຊບ ໃສ່ກະປຸກໄວ້ຢ່າງດີ. ປາດໂທ້ ໂອ້ຍ ເຕະດັງ. ໄດ້ແຟນເກົ່າກັບໃຈ ທົບຄືນມາ ຄວາມເຈັບໃນໃຈຄືຫຼາຍແທ້ນໍ ຍາມຄິດພໍ້. ມື້ໜ້າຫາມາວ່າຊິແກງ ລາວບໍ່ໄດ້ແກງ ກິນລ້າໆ. ໜໍ່ໄມ້ອີ່ແມ່ກໍຂຶ້ນແທ້ຂຶ້ນວ່າເດີພີ່ນ້ອງເດີ ໜໍ່ໄມ້ໃນເຮືອນນະ ກິນບໍ່ຫວາດບໍ່ໄຫວ. ນາງຫຼ້າເພາະວ່າຊິເອົາໝົກໜໍ່ໄມ້ມາໃຫ້ ຊິບອກລາວຢູ່ ບໍ່ຕ້ອງເອົາມາໃຫ້ດອກ ກິນແລ້ວແລ້ວ ກິນແກງໜໍ່ໄມ້ແລ້ວ ເອົາມາກັບພໍ່ໃຫຍ່ເພັດກໍກິນນຳບໍ່ໄດ້. ໝົກໜໍ່ໄມ້ຂ້ອຍບໍ່ປານໃດເດີ ຂ້ອຍບໍ່ມັກ ແນວຂ້ອຍມັກເດີ ໜໍ່ໄມ້ນີ້ ບໍ່ແກງກໍຊຸບ ຖ້າຊຸບນີ້ໂອເຄ ມັກຢູ່. ແຕ່ຖ້າໝົກນີ້ບໍ່ປານໃດ ກິນໄດ້ ຍາມມັນບໍ່ມີ ຍາມມັນຫິວອີ່ຫຼີລະກິນຢູ່. ເອີຍ ມັນຄືບໍ່ພົດວະ? ຫ້ວຍ ເຈົ້າມາຫງຸດຫງິດແທ້ບາດນີ້ ຮ້ອນກໍຮ້ອນນີ້. ໂອ້ ໄປລ້າງແນວຂອງກັນເດີພີ່ນ້ອງ. ເດ້ ປາແຫ້ງຂ້ອຍພີ່ນ້ອງ ເຫັນບໍ່ນີ້? ໂອ້ ມະແລງວັນຫາຕຳເອີຍ. ເຮັດໃສ່ແບບນີ້ໄດ້ ເຮົາບໍ່ເຮັດແບບນີ້ລະເສັດແມວພີ່ນ້ອງເອີຍ. ມັດເອົາແບບນີ້ເລີຍ ປາທູແຫ້ງຂ້ອຍ ເຫັນບໍ່ນີ້? ປາແດດດຽວ ແຊບເຕີບເດີ ເຫັນວ່າຈັ່ງຊີ້ກໍໄດ້. ແມງວັນເດີພີ່ນ້ອງເອີຍ ແມງວັນ ແມງວັນຂຽວຊ້ຳ. ໂອ້ຍ ເອົາ ບາດນີ້ເຫັນແລ້ວເນາະ. ຫາກະຊິພົດເບິ່ງໃຫ້ພີ່ນ້ອງເອີຍ ຫາກະຊິພົດ ຫາກະຊິພົດ. ຕົກໃຈເດີພີ່ນ້ອງເດີ ຢ້ານຊຸມເຈົ້າຕະຫຼົກນົກຕະຫຼົກໃຈເດີພີ່ນ້ອງເດີ. ຂອງກິນກໍແລ້ວແຕ່ຜູ້ມັກເນາະພີ່ນ້ອງເນາະ. ກຳລັງພົດເດີພີ່ນ້ອງ ຂ້ອຍຢ້ານຊຸມເຈົ້າຕົກໃຈພີ່ນ້ອງ ຂ້ອຍບໍ່ຖ່າຍເຫັນດອກແປ້ງນົວນີ້ ຂ້ອຍຢ້ານຊຸມເຈົ້າຕົກໃຈພຸ້ນ ເບິດຫໍ່ເລີຍພີ່ນ້ອງເອີຍ. ຊຸມເຈົ້າຢ່າຕົກໃຈເດີພີ່ນ້ອງເດີ ຂ້ອຍບໍ່ຖ່າຍເຫັນດອກ ຂ້ອຍຢ້ານຊຸມເຈົ້າຕົກໃຈ. ອັນເບິດແລ້ວບາດນີ້ ໂອ້ ບໍ່ພໍຊ້ຳ. ທີ່ໂທ້ ແຊບຂະໜາດ ແຊບຂະໜາດນີ້ເດີພີ່ນ້ອງເດີ. ອີກຄລິບໜຶ່ງເດີ ກິນກໍໄດ້ພີ່ນ້ອງ ມັນຍາວ ມັນຍາວຫຼາຍ ມັນກໍເນັດມັນຊ້າເດີພີ່ນ້ອງ. ເຮົາຕ້ອງເຮັດຄລິບປະມານ 10 ນາທີ 11 12 ຖ້າເຮັດຍາວໄປຫາມາກກວ່ານັ້ນ ມັນກໍໂຫຼດຍາກ ຄລິບກໍໄດ້ ເພື່ອຊິແລ້ວ 3 ຊົ່ວໂມງ. ມັນບໍ່ແມ່ນໄວຟາຍເດີພີ່ນ້ອງ ຂ້ອຍເຕີມເນັດໃບລະ 20 ບາດ ໃບໜຶ່ງ 20 ບາດ ຫາເທື່ອກໍໄດ້ສາມຄລິບ ຫາເທື່ອກໍໄດ້ຄລິບດຽວ ພີ່ນ້ອງເອີຍ. ມື້ໜຶ່ງຫ້າໃບ ຂ້ອຍຊື້ເນັດນະ ເປືອງເລີຍ ສຸດຍອດການເປືອງເລີຍ. ຄລິບນີ້ບໍ່ມີຫຍັງຫຼາຍດອກ ມາແກງໜໍ່ໄມ້ໃຫ້ພໍ່ແມ່ພີ່ນ້ອງເບິ່ງ. ຢ່າຕົກໃຈເດີ ໃສ່ແປ້ງນົວພີ່ນ້ອງເດີ ຂອງກິນຂຶ້ນຢູ່ກັບຜູ້ມັກ. ຂອບຄຸນຫຼາຍໆຄ່ະ ພໍ້ກັນໃໝ່.